ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ເຮືອນຄົວເນາະພີ່ນ້ອງເນາະ. ຕອນນີ້ຄົນນ້ອຍເຂົ້າໄປເບິ່ງທີວີກັບເອື້ອຍເພິ່ນເນາະພີ່ນ້ອງເນາະ. ສາວຕຸກກໍເລີຍມາອັດຄລິບເນາະພີ່ນ້ອງ ຫາຂ່າວຄາວຂອງນ້ອງທິດາລາວ ສີວິໄລ ພີ່ນ້ອງ. ແລ້ວມາມື້ນີ້ພີ່ນ້ອງ ເຮົາມາເວົ້າເຖິງເລື່ອງຄວາມໜ້າຮັກລະຫວ່າງສອງຄອບຄົວ ລະຫວ່າງຄອບຄົວຂອງພໍ່ຄູ ສີວິໄລ ແລ້ວກະຄອບຄົວຂອງແມ່ຮັນນີເນາະພີ່ນ້ອງເນາະ. ຄືທາງພໍ່ຄູກະ ມື້ກ່ອນກໍຄືພາກັນລົງໄປດູດໜອງເນາະພີ່ນ້ອງເນາະ ໄປດູດໜອງດູດບໍ່ ໄປງົມປູງົມປານັ້ນແຫຼະພີ່ນ້ອງ. ແລ້ວພໍໄດ້ປາມາ ແລ້ວກໍໄດ້ປາໂຕໃຫຍ່ເນາະພີ່ນ້ອງເນາະ. ແລ້ວທາງພໍ່ຄູກະເລີຍເອົາໄປຝາກທາງຄອບຄົວຂອງແມ່ຮັນນີເນາະພີ່ນ້ອງເນາະ. ນັ້ນກໍຄືຄອບຄົວຂອງແມ່ແພງ ຫຼື ຍາຍແພງເນາະພີ່ນ້ອງເນາະ. ພາກັນຂັບລົດໄປຕັ້ງໄກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄວາມຮັກຄວາມຄິດເຖິງເນາະພີ່ນ້ອງເນາະ. ແບບວ່າຕັ້ງແຕ່ຄາວທີ່ໄປຫາພໍ່ດາວບ້ານດອນເນາະພີ່ນ້ອງເນາະ ແລະທາງພໍ່ດາວບ້ານດອນກໍເກີດຄວາມຮັກ ເກີດຄວາມເອັນດູຕໍ່ນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ແລ້ວຈາກນັ້ນມາກໍຄືມີແຕ່ຄວາມຮັກຄວາມແພງ ແລ້ວກໍມີແຕ່ຄວາມຫ່ວງໃຍທີ່ມີຕໍ່ກັນເນາະພີ່ນ້ອງເນາະ. ແບບວ່າໄປມາຫາສູ່ກັນພີ່ນ້ອງ ມີສິ່ງໃດທີ່ດີໆ ມີຂອງກິນແຊບໆ ທາງພໍ່ຄູກໍເອົາມາໃຫ້ຍາຍແພງເນາະພີ່ນ້ອງເນາະ. ແລ້ວທາງຍາຍແພງກໍມີສິ່ງໃດທີ່ແບບວ່າດີໆ ສິ່ງໃດທີ່ແຊບໆ ຂອງບ້ານໆ ກໍຄືສົ່ງໄປໃຫ້ ຫຼືເອົາໄປໃຫ້ທາງຄອບຄົວສີວິໄລເນາະພີ່ນ້ອງເນາະ. ເຊິ່ງແບບວ່າເຫັນຄວາມໜ້າຮັກຂອງຄອບຄົວສອງຄອບຄົວນີ້ ແລ້ວກໍແບບວ່າມີຄວາມສຸກເນາະພີ່ນ້ອງເນາະ. ແລ້ວກໍດີໃຈພີ່ນ້ອງ ດີໃຈທີ່ນ້ອງທິດາລາວນະມີຄອບຄົວອີກໜຶ່ງຄອບຄົວມາເພີ່ມຢູ່ທີ່ປະເທດໄທເນາະພີ່ນ້ອງເນາະ. ເຫັນແລ້ວແລ້ວກໍມີຄວາມສຸກພີ່ນ້ອງ ເພາະວ່າທາງຄອບຄົວຂອງພໍ່ດາວບ້ານດອນ ຫຼືຄອບຄົວຂອງຍາຍແພງ ກໍຄືແບບວ່າເພິ່ນກໍຮັກ ແລ້ວກໍເອັນດູນ້ອງທິດາລາວສ່ຳລູກຄົນໜຶ່ງເນາະພີ່ນ້ອງເນາະ. ຄືແບບວ່າທີ່ສາວຕຸກໄດ້ເຫັນພີ່ນ້ອງ ຄືທາງນ້ອງທິດາລາວ ແລ້ວກໍທາງພໍ່ຄູສີວິໄລ ພາກັນໄປຮອດເນາະພີ່ນ້ອງເນາະ ໄປຮອດໄປເຖິງບ້ານຂອງຍາຍແພງຫັ້ນແຫຼະພີ່ນ້ອງ. ກໍພາກັນເຂົ້າໄປຫາ ແບບວ່າເຂົ້າໄປຄືຈັ່ງແບບວ່າບໍ່ໄດ້ຄືໄປບ້ານຂອງຄົນອື່ນພີ່ນ້ອງ ຄືໄປບ້ານຂອງຕົວເອງເລີຍເນາະພີ່ນ້ອງເນາະ. ເຫັນແລ້ວແລ້ວກໍແບບວ່າຮູ້ສຶກແບບວ່າອົບອຸ່ນເນາະພີ່ນ້ອງເນາະ ອົບອຸ່ນແທນນ້ອງທິດາລາວພີ່ນ້ອງ ທີ່ແບບວ່າທັງສອງຄອບຄົວນະ ມີຄວາມຮັກ ມີຄວາມແພງຕໍ່ກັນເນາະພີ່ນ້ອງເນາະ. ພໍໄປຮອດໄປເຖິງບ້ານເຮືອນ ແລ້ວກໍພາກັນເຂົ້າໄປເລາະສວນເນາະພີ່ນ້ອງເນາະ. ແລ້ວກໍຜັກຂອງຍາຍແພງນັ້ນກໍງາມໆເນາະພີ່ນ້ອງເນາະ ມີຕັ້ງແຕ່ຜັກທີ່ງາມໆພີ່ນ້ອງ ມີຜັກບົ່ວ ຜັກກະທຽມ ຜັກກະຫຼ່ຳເນາະພີ່ນ້ອງເນາະ. ເຫັນແລ້ວກໍຜັກແບບວ່າເປັນຕາສະອອນນະພີ່ນ້ອງ ເຫັນແລ້ວແລ້ວກໍງາມນະພີ່ນ້ອງ. ແບບວ່າທາງນ້ອງທິດາລາວ ແລ້ວກໍທາງແມ່ເຜິ້ງກໍພາກັນສຳຫຼວດເນາະພີ່ນ້ອງເນາະ ຫາເບິ່ງຜັກເບິ່ງຫຍ້າເນາະພີ່ນ້ອງ ໄປທ່ວງຜັກຂອງຍາຍແພງນະພີ່ນ້ອງ. ຜັກກໍມີແຕ່ຜັກອັນງາມໆເນາະພີ່ນ້ອງເນາະ. ຄືແບບວ່າທາງຍາຍແພງເພິ່ນກໍວ່າ ເພິ່ນກໍແບບວ່າໃນແບບວ່າເພິ່ນໄປຢູ່ນາ ແບບວ່າທາງແມ່ເຜິ້ງບອກວ່າໄປຢູ່ແຖວນາຕີນບ້ານນະນະພີ່ນ້ອງ ຄືຢູ່ບ້ານຂອງສາວເອິດ ຢູ່ບ້ານຂອງສາວຕຸກກໍເອີ້ນວ່ານາຕີນບ້ານເນາະພີ່ນ້ອງເນາະ. ເຊິ່ງຜັກເພິ່ນນີ້ກໍ ໂອ້ຍ ງາມພີ່ນ້ອງ ເຫັນແລ້ວກໍເປັນຕາສະອອນພີ່ນ້ອງເອີຍ. ມາທຽບໃສ່ຢູ່ເຮືອນຂອງສາວຕຸກ ຢູ່ບ້ານຂອງສາວຕຸກພີ່ນ້ອງ ປູກຜັກກະແບບວ່າບໍ່ຄ່ອຍງາມປານໃດເນາະພີ່ນ້ອງເນາະ ກໍພໍໄດ້ກິນຢູ່ພີ່ນ້ອງ ແຕ່ກະບໍ່ຄ່ອຍງາມປານໃດນະພີ່ນ້ອງ. ມາທຽບໃສ່ຂອງຍາຍແພງນະກໍ ໂອ້ຍ ຄິດໃສ່ກໍເປັນຕາສະອອນເນາະພີ່ນ້ອງເນາະ. ແລ້ວທາງນ້ອງທິດາລາວ ແລ້ວກໍທາງແມ່ເຜິ້ງກໍພາກັນເລາະຊົມສວນຂອງຍາຍແພງເນາະພີ່ນ້ອງເນາະ ເກັບນູ້ນເກັບນີ້ກິນເນາະພີ່ນ້ອງເນາະ. ໄປເຫັນໝາກຖົ່ວແຮພີ່ນ້ອງ ໝາກຖົ່ວແຮກະແບບວ່າທາງຍາຍແພງກໍປູກທຸກສິ່ງທຸກຢ່າງເລີຍເນາະພີ່ນ້ອງ ຄືແບບວ່າດິນເພິ່ນງາມຫັ້ນນະພີ່ນ້ອງ ປູກເປັນຫຍັງກໍງາມໄປໝົດເນາະພີ່ນ້ອງ. ຄົນເຖົ້າພີ່ນ້ອງເອີຍ ເຮັດພໍໄດ້ເບິ່ງ ເຮັດພໍໄດ້ແຍງເນາະພີ່ນ້ອງເນາະ ຄືແບບ ຄືແມ່ຂອງສາວຕຸກຫັ້ນແຫຼະພີ່ນ້ອງ ເພິ່ນກະລ້ຽງເປັດລ້ຽງໄກ່ໄປເນາະພີ່ນ້ອງເນາະ ແບບວ່າຕາມພາສາຂອງຄົນເຖົ້ານະພີ່ນ້ອງ ລ້ຽງເປັດລ້ຽງໄກ່ໄປພໍໄດ້ແຍງ ປູກຜັກປູກຫຍ້າໄປພໍໄດ້ແຍງນະພີ່ນ້ອງ. ຄືຍາຍແພງກະຊິເປັນປະມານດຽວກັນກັບແມ່ຂອງສາວຕຸກເນາະພີ່ນ້ອງເນາະ. ແລ້ວແບບວ່າພໍໄປແລ້ວລະກະແບບວ່າຍ້ອນຄວາມຄິດຮອດຄວາມຄິດເຖິງກັນພີ່ນ້ອງ ພໍນ້ອງທິດາລາວໄປເຫັນທາງຍາຍແພງກະໄຫວ້ເນາະພີ່ນ້ອງເນາະ ໄຫວ້ຍາຍແພງ ແລ້ວກະແລ່ນມາກອດນະພີ່ນ້ອງ. ເບິ່ງນະພີ່ນ້ອງ ເຫັນຄວາມຮັກຄວາມແພງຂອງສອງຄອບຄົວນີ້ເນາະພີ່ນ້ອງ. ແລ້ວທາງຍາຍແພງກະກອດຫຼານນະພີ່ນ້ອງ ເຫັນແລ້ວ ໂອ້ຍ ເປັນຕາຮັກເປັນຕາແພງ ມີຄວາມສຸກເນາະພີ່ນ້ອງເນາະ. ແລ້ວຄວາມຮັກລະຫວ່າງສອງຄອບຄົວນີ້ພີ່ນ້ອງ ມີອີ່ຫຍັງກໍຢາກໃຫ້ກັນກິນ ມີອີ່ຫຍັງກໍຢາກໃຫ້ກັນໄດ້ເນາະພີ່ນ້ອງເນາະ. ແລ້ວທາງພໍ່ຄູກະໄປ ຫາປາມາກໍໄດ້ປາໂຕບັກໃຫຍ່ເນາະພີ່ນ້ອງ ມາຝາກມາຕ້ອນຍາຍແພງເນາະພີ່ນ້ອງເນາະ. ຄືແບບວ່າທາງຄອບຄົວຂອງພໍ່ຄູກະແບບວ່າ ມີສິ່ງໃດທີ່ດີໆ ມີສິ່ງໃດທີ່ແຊບໆ ກໍຄິດຮອດທາງພໍ່ ທາງຍາຍແພງເນາະພີ່ນ້ອງເນາະ. ແລ້ວພໍ່ຍາຍແພງກະ ເພິ່ນກະໄດ້ປາມາຈາກທາງຄອບຄົວສີວິໄລ ກະເພິ່ນກະໃຫ້ຄຳອວຍພອນເນາະພີ່ນ້ອງເນາະ. ຄືສາວຕຸກເຄີຍວ່າແຫຼະພີ່ນ້ອງ ຄຳອວຍພອນຈາກຜູ້ທີ່ສູງອາຍຸ ຜູ້ເຖົ້າຜູ້ແກ່ ເປັນພອນທີ່ສັກສິດເນາະພີ່ນ້ອງເນາະ. ເຫັນແລ້ວ ແລ້ວກໍຮູ້ສຶກອົບອຸ່ນ ຮູ້ສຶກມີຄວາມສຸກແທນນ້ອງທິດາລາວສີວິໄລເນາະພີ່ນ້ອງເນາະ. ແລ້ວທາງຍາຍແພງກະ ພໍເພິ່ນໄດ້ປາມາຈາກທາງພໍ່ຄູສີວິໄລ ກະເພິ່ນກໍບໍ່ໄດ້ນິ່ງເສີຍເດ້ພີ່ນ້ອງ ຍ້ອນຄວາມວ່າຢາກໃຫ້ໄດ້ ຍ້ອນຄວາມວ່າຢາກໃຫ້ກິນເນາະພີ່ນ້ອງເນາະ. ທາງຍາຍແພງກໍພາກັນໄປເກັບຜັກພີ່ນ້ອງ ຜັກທີ່ແມ່ເຜິ້ງກັບນ້ອງທິດາລາວພາກັນເຊີຍຊົມຫັ້ນແຫຼະພີ່ນ້ອງ. ທາງຍາຍແພງເພິ່ນກໍເກັບມາໃຫ້ນີ້ ໂອ້ຍ ພີ່ນ້ອງ ຢ່າງຫຼວງຫຼາຍເລີຍພີ່ນ້ອງເນາະ. ເຫັນຜັກເພິ່ນແລ້ວ ສາວຕຸກກໍຍັງເປັນຕາສະອອນນະພີ່ນ້ອງ. ພາກັນເວົ້າໂອ້ລົມກັນເນາະພີ່ນ້ອງເນາະ ໃນຖານະທີ່ລະຫວ່າງສອງຄອບຄົວທີ່ຄິດຮອດຄິດເຖິງກັນເນາະພີ່ນ້ອງເນາະ. ເຫັນແລ້ວລະກະພາກັນເຫັນໜ້າກັນ ແລ້ວກະຍິ້ມຕາຊື່ນຈາບຕາບານເນາະພີ່ນ້ອງເນາະ. ນ້ອງທິດາລາວກະເຫັນແລ້ວກະ ຊຶ່ງນ້ອງທິດາລາວກະເຫັນແລ້ວກະພາກັນແບບວ່າເຫັນໜ້າຊື່ນຕາບານເນາະພີ່ນ້ອງເນາະ. ລະຫວ່າງສອງຄອບຄົວນະພີ່ນ້ອງ ພາກັນນັ່ງໂອ້ລົມຄຸຍກັນເນາະພີ່ນ້ອງເນາະ. ແລ້ວກະມາເວົ້າເຖິງເລື່ອງມື້ທີ່ຈະຈັດງານບວງສວງແມ່ຮັນນີເນາະພີ່ນ້ອງເນາະ. ແລ້ວກະພາກັນເວົ້າກັນວ່າຈະເຮັດຫຍັງກິນ ຈະເອົາໂນ່ນນີ້ນັ້ນມາໃສ່ເນາະພີ່ນ້ອງເນາະ. ພາກັນປຶກສາກັນພີ່ນ້ອງ ລະຫວ່າງສອງຄອບຄົວເນາະພີ່ນ້ອງເນາະ. ເຫັນແລ້ວແລ້ວກະມີຄວາມສຸກ ຮູ້ສຶກອົບອຸ່ນ ແລ້ວກະດີໃຈນຳນ້ອງທິດາລາວເນາະພີ່ນ້ອງ ທີ່ມີຄອບຄົວອີກໜຶ່ງຄອບຄົວມາເພີ່ມແລ້ວພີ່ນ້ອງ. ແລ້ວກະທັງສອງຄອບຄົວກະຮັກ ແລ້ວກະເອັນດູນ້ອງທິດາລາວສີວິໄລເນາະພີ່ນ້ອງເນາະ. ຊຶ່ງນ້ອງເອງກະເປັນຄົນທີ່ແບບວ່າລ່າເລີງພີ່ນ້ອງ ເປັນຄົນທີ່ລ່າເລີງ ເປັນຄົນທີ່ຊ່າງເວົ້າຊ່າງເຈລະຈາເນາະພີ່ນ້ອງເນາະ. ພໍເຫັນຍາຍແພງກະແລ່ນມາກອດນະພີ່ນ້ອງ ແລ່ນມາກອດ ແລ່ນມາໄຫວ້ເນາະພີ່ນ້ອງເນາະ. ເຫັນແລ້ວແລ້ວກະມີຄວາມສຸກ ແລ້ວກະແບບວ່າບໍ່ຜິດຫວັງເລີຍພີ່ນ້ອງ ທີ່ທາງຄອບຄົວຂອງຍາຍແພງນະຮັກ ແລ້ວກະເອັນດູນ້ອງທິດາລາວເນາະພີ່ນ້ອງເນາະ. ເຫັນແລ້ວສາວຕຸກກະມີຄວາມສຸກພີ່ນ້ອງ. ນີ້ແຫຼະພີ່ນ້ອງ ມື້ນີ້ກະສາວຕຸກກະພາພໍ່ແມ່ພີ່ນ້ອງມາເບິ່ງມາຊົມເນາະພີ່ນ້ອງເນາະ ພາບບັນຍາກາດທີ່ລະຫວ່າງສອງຄອບຄົວນະ ມາພົບມາເຈີກັນເນາະພີ່ນ້ອງ ລະຫວ່າງຄອບຄົວພໍ່ຄູສີວິໄລ ແລ້ວກະຄອບຄົວຂອງພໍ່ດາບັນດອນ ຫຼືຄອບຄົວຂອງແມ່ຮັນນີເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ອົບອຸ່ນພີ່ນ້ອງ ອົບອຸ່ນ ແລ້ວກະມີຄວາມສຸກແທນນ້ອງທິດາລາວສີວິໄລເນາະພີ່ນ້ອງເນາະ ທີ່ມີຄອບຄົວອີກຄອບຄົວໜຶ່ງມາເພີ່ມແລ້ວ ເປັນຄອບຄົວທີ່ອົບອຸ່ນ ແລະເປັນຄອບຄົວທີ່ໃຫຍ່ຂຶ້ນເນາະພີ່ນ້ອງເນາະ. ແລະສາວຕຸກກະຢາກຂໍໃຫ້ນ້ອງທິດາລາວນະ ເກັບຮັກສາຄວາມໜ້າຮັກນີ້ ແລະຄວາມລ່າເລີງສົດໃສຂອງນ້ອງນະ ເປັນແບບນີ້ໄວ້ຕະຫຼອດໄປເນາະພີ່ນ້ອງເນາະ. ຈະຊ່ວຍໃຫ້ນ້ອງນະ ແບບວ່າໄປທາງໃດກໍມີແຕ່ຄົນຮັກ ມີແຕ່ຄົນແພງເນາະພີ່ນ້ອງເນາະ. ມາພີ່ນ້ອງ ແລ້ວເຮົາກະມາຄອຍຊົມ ມາຄອຍຕິດຕາມມື້ທີ່ວັນທີ 21 ຂອງເດືອນນີ້ເນາະພີ່ນ້ອງເນາະ ທີ່ຈະເປັນມື້ບວງສວງ ທີ່ຈະເປັນມື້ບວງສວງສານຂອງແມ່ຮັນນີເນາະພີ່ນ້ອງເນາະ. ເຮົາກໍມາຄອຍຊົມ ມາຄອຍຊົມ ມາຄອຍຕິດຕາມກັນຕໍ່ໄປເນາະພີ່ນ້ອງເນາະ ແລ້ວກໍມາຄອຍເປັນກຳລັງໃຈໃຫ້ນ້ອງທິດາລາວສີວິໄລເຮົາກັນຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.